ໂດຍ. ຕົວນີ້ຈະເປັນ 岳父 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 ພໍ່ຕາເນາະ ເປັນພໍ່ຂອງເມຍເຮົາເນາະ ໃນກໍລະນີເຮົາເປັນຜູ້ຊາຍເນາະ. 岳母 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 ແມ່ຍາຍ ເປັນແມ່ຂອງເມຍເຮົາ. 公公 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 ພໍ່ຜົວເນາະ. ໃນກໍລະນີເຮົາເປັນຜູ້ຍິງເນາະ ພໍ່ຜົວເຮົາຈະເອີ້ນ 公公 ເຊ. ຖ້າເປັນແມ່ຂອງຜົວເຮົາກໍຈະເອີ້ນ 婆婆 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 婆婆. ຄືຖ້າໂຕສະຫຼະຫັ້ນ ທາງເທິງຫັ້ນມັນບໍ່ມີວັນນະຍຸດອີ່ຫຍັງ ກໍຄືມັນຈະເປັນສຽງເບົານະ. ໂອເຄ ອາຈານຊິອ່ານໃໝ່ອີກຮອບໜຶ່ງ. 岳父 岳父 ພໍ່ຕາ. 岳母 岳母 ແມ່ຍາຍ. 公公 公公 ພໍ່ຜົວ. 婆婆 婆婆 ແມ່ຜົວ. ໂອເຄ ພໍອັນນັ້ນເຂົ້າໃຈຢູ່ບໍ່ ໂຕສີ່ໂຕນີ້? ໂດຍ ເຂົ້າໃຈ. ໂອເຄ ດຽວມື້ນີ້ອາຈານຈະພາພວກເຮົາມາສົນທະນາກ່ຽວກັບຄອບຄົວຂອງເຮົາເນາະ ໃນການທີ່ຄຳຖາມທີ່ເຂົາເຈົ້າມັກຖາມຢູ່ໃນພາສາຈີນ ແລ້ວກໍເວລາເຮົາຕອບວ່າເຮົາຊິຕອບຈັ່ງໃດ. ໂອເຄ ເຮົາມາເບິ່ງ A ຄົນທີໜຶ່ງຖາມວ່າ 你家有几口人？你 等一下，家有 有 几 几 口 口 人 人. 你 你 ຄຳນີ້ແປວ່າເຈົ້າ. 家 家 ຄຳນີ້ແປວ່າ ມັນຈະແປໄດ້ເປັນທັງຄອບຄົວ ແລ້ວກໍເປັນທັງເຮືອນເນາະ. 家 ນີ້ 有 有 ຕົວນີ້ແປວ່າມີ. 几 几 ຕົວນີ້ແປວ່າຈັກເນາະ ແບບຈັກອັນ ຈັກເທົ່າໃດ ປະມານນີ້ນະ. 几 口 口 ຕົວນີ້ຈະເປັນຫົວໜ່ວຍຂອງຄົນໃນຄອບຄົວເດີ້. ຫົວໜ່ວຍຂອງຄົນໃນຄອບຄົວຕົວນີ້ ຕົວ 口 ຕົວນີ້ຈະໃຊ້ສະເພາະແຕ່ຢູ່ໃນຄອບຄົວເນາະ ໃນການທີ່ເຮົາຖາມຫາຄົນໃນຄອບຄົວຊື່ໆເດີ້. ແຕ່ຖ້າເຮົາຖາມເປັນແບບວ່າຄົນອື່ນ ແບບວ່າເປັນຄົນນັກຮຽນບໍ່ ແບບວ່ານັກຮຽນໃນຫ້ອງມີຈັກຄົນ ຫຼືວ່າຄູອາຈານມີຈັກຄົນ ຫຼືວ່າໝູ່ເຈົ້າມີຈັກຄົນ ມີຫຍັງປະມານນີ້ ເຮົາຈະບໍ່ໃຊ້ຕົວ 口 ນີ້ເນາະ. ຕົວ 口 ນີ້ພວກນ້ອງຈື່ເອົາໄວ້ ກໍຄືໃຊ້ສະເພາະໃນການຖາມ ແລະກະການຕອບຢູ່ໃນຄອບຄົວ ຄົນໃນຄອບຄົວຂອງເຮົາຊື່ໆເນາະ ຕົວ 口. 人 人 ຕົວນີ້ເປັນຄົນເນາະ ແປວ່າຄົນ. ໂອເຄ 你家有几口人？你家有几口人？ ອັນທີ່ຈິງຕົວນີ້ຈະເປັນ 几 ເນາະ. ຄືອັນຕົວນີ້ອາຈານຊິສອນໜ້ອຍໜຶ່ງ ກໍຄືພວກນ້ອງເບິ່ງຕົວນີ້ ຕົວ 有 几 口 有 ຕົວນີ້ຈະເປັນສຽງສາມເນາະ ກໍເປັນສຽງນີ້ຄືກັນ ແລ້ວຕົວ 几 ກໍເປັນສຽງສາມເນາະ 口 ກໍເປັນສຽງສາມຄືກັນ. ແຕ່ວ່າອາຈານເຄີຍສອນພວກນ້ອງວ່າ ຖ້າມັນມີສຽງສາມຢູ່ນຳກັນ ສອງສຽງເນາະ ຢູ່ນຳກັນທີ່ມັນຢູ່ຕິດກັນນີ້ ໂຕສຽງທີໜຶ່ງ ເຮົາຈະອອກເປັນສຽງທີສອງແມ່ນບໍ່? ຄືເປັນສຽງຢູ່ນີ້ ສຽງນີ້ເນາະ ສຽງຂີດຂຶ້ນເທິງນີ້. ແຕ່ວ່າເວລາເຮົາຂຽນ ເຮົາກໍຍັງຂຽນເປັນສຽງສາມຄືເກົ່າເນາະ ແຕ່ວ່າເວລາເຮົາອ່ານອອກສຽງຫັ້ນ ເຮົາຈະອ່ານອອກເປັນສຽງສອງເນາະ. ແຕ່ວ່າໃນກໍລະນີນີ້ມັນຈະມີຢູ່ ສຽງສາມຫັ້ນ ມັນຈະມີຢູ່ສາມໂຕເລີຍເນາະ ທີ່ມັນຢູ່ຕິດກັນນີ້. ສະນັ້ນ ໂຕທີໜຶ່ງນີ້ ເຮົາກໍອ່ານອອກເປັນສຽງສາມຄືເກົ່າເນາະ ແລ້ວໂຕທີສອງ ເຮົາກໍອ່ານອອກເປັນສຽງສອງເນາະ ແລ້ວໂຕທີສາມຫັ້ນກະເປັນສຽງສາມເນາະ. ໂອເຄ ມີແຕ່ຈື່ຕົວນີ້ເອົາໄວ້.你家有幾口人？ ຖ້າເຮົາຊິອ່ານອອກເປັນສຽງສາມແມ່ນບໍ່ ມັນຕ້ອງເປັນ 你家有幾口人ເນາະ ແຕ່ວ່າເຮົາຈະອ່ານອອກວ່າໂຕ 幾 ຈະເປັນສຽງສອງໄປນະ. 你家有幾口人？ 你家有幾口人？ ຄອບຄົວເຈົ້າມີຈັກຄົນ? 我家有五口人，爸爸媽媽、哥哥，我和弟弟。你呢？我家有五口人，爸爸媽媽 ທີ່ຈິງໂຕນີ້ມັນຕ້ອງເປັນສຽງ 媽媽 ມັນຕ້ອງເປັນສຽງບາງ. 哥哥 ອາຈານໃສ່ສຽງອັນນັ້ນແຫຼະ. 哥哥 ທີ່ອາຈານໃສ່ເປັນສຽງໜຶ່ງເນາະ ແຕ່ວ່າໂຕທາງຫຼັງນີ້ເຮົາຈະໃສ່ເປັນສຽງເບົາເນາະ. ນີ້ ໂອເຄ 我家有五口人，爸爸媽媽媽媽，哥哥哥哥，我和弟弟弟弟。你呢？你呢？ 我 ໂຕນີ້ຈະແປວ່າຂ້ອຍເນາະ. 家 ຈະເປັນເຮືອນ ຫຼືເປັນຄອບຄົວ. 有 ໂຕນີ້ແປວ່າມີເນາະ. 五 ໂຕນີ້ເປັນຫ້າເນາະ ເປັນເລກຫ້າ. 口 ຫົວໜ່ວຍຂອງຄົນໃນຄອບຄົວເນາະ. 人 人 ໂຕນີ້ແປວ່າຄົນ. ໂອເຄ 爸爸 爸爸 ພໍ່. 媽媽 媽媽 ແມ່. 哥哥 哥哥 ອ້າຍ. 我 我 ຂ້ອຍ. 和 ແລະ 和 ໂຕນີ້ແປວ່າແລະເນາະ. ແລະ ຫຼືວ່າກັບກໍໄດ້ ແລະ ກັບ. 弟弟 弟弟 ນ້ອງຊາຍເນາະ. 你 你 ໂຕນີ້ແປວ່າເຈົ້າ. 呢 呢 ໂຕນີ້ແປວ່າເດ. 我家有五口人，爸爸媽媽、哥哥、我和弟弟。你呢？ ຄອບຄົວຂອງຂ້ອຍມີຫ້າຄົນ ພໍ່ ແມ່ ອ້າຍ ຂ້ອຍ ແລະ ນ້ອງຊາຍ. ເຈົ້າເດ? A ເນາະ A ກໍຈະຕອບ B. 我家有三口人，爸爸媽媽 媽媽ເປັນສຽງສັ້ນນະ.妈妈和我，我是独生女。 我，我，家，家，有，有，三，三，口，口，人，人，爸爸，爸爸，妈妈，妈妈，和，和，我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 ，是，是，独，独生女，独生女。 ໂອເຄ 我 ຕົວນີ້ແປວ່າຂ້ອຍເນາະ 家，家 ແປວ່າຄອບຄົວ ຫຼືວ່າເຮືອນ 有，有 ແປວ່າມີ 三，三 ຕົວນີ້ແມ່ນເລກສາມເດີ 口，口 ຫົວໜ່ວຍຂອງຄົນໃນຄອບຄົວເນາະ 人，人 ຄົນ ຕົວນີ້ 人 ແມ່ນຄົນເນາະ 爸爸，爸爸 ພໍ່ 妈妈，妈妈 ແມ່ເນາະ ຕົວນີ້ 和，和 ຕົວນີ້ແປວ່າກັບ ຫຼືວ່າແລກໍໄດ້ເນາະ 我，我 ຂ້ອຍ 我 ຂ້ອຍເນາະ 是，是 ແມ່ນ 独生女，独生女 独生女 ແມ່ນເປັນລູກຄົນດຽວເນາະ ຕົວນີ້ເປັນລູກສາວດຽວນະ ໂອເຄ 我家有三口人，爸爸妈妈和我，我是独生女。 ໂອເຄ ທີ່ອາຈານແປໄປ ພໍເຂົ້າໃຈຢູ່ບໍ່ພວກນ້ອງ? ໂດຍ ເຂົ້າໃຈອາຈານ. ໂອເຄ ລອງເວົ້າພໍຊິໄດ້ບໍ່ນ້ອງມີ? ໄດ້ ໄດ້ ເວົ້າໄດ້ຢູ່. ໂອເຄ ດຽວອາຈານຊິຫາອີກຄົນໜຶ່ງມາສົນທະນາກັບນ້ອງເນາະ ແຕ່ຖ້າບໍ່ໄດ້ຕົວໃດແລ້ວ ດຽວອາຈານກະຊິສອນ ນ້ອງອາມອງ ນ້ອງອາມອງສະດວກບໍ່? ໄດ້ອາຈານ. ໂອເຄ ດຽວນ້ອງອາມອງລອງມາສົນທະນາກັບນ້ອງມີເບິ່ງເດີ ແລ້ວດຽວຖ້າບໍ່ໄດ້ຕົວໃດ ດຽວອາຈານກະຊິບອກຕື່ມເນາະ. ໂອເຄບໍ່ນ້ອງອາມອງ? ໂດຍ ໄດ້. ໂດຍ ມີແຕ່ຕົວນີ້ເນາະ ຄົນໃນຄອບຄົວ ຄືຕົວນີ້ຈະເປັນຂອງອາຈານເນາະ ຕົວນີ້ຄືອາຈານເອົາຂໍ້ມູນອາຈານໃສ່ ແຕ່ຖ້າພວກນ້ອງຊິໃສ່ໃນຄອບຄົວຂອງພວກນ້ອງໃສ່ກໍໄດ້ເນາະ. ຕົວນີ້ແມ່ນຄອບຄົວຂອງອາຈານ ດຽວມີເທົ່ານີ້ຄົນ ອາຈານກໍເລີຍເອົາຕົວນີ້ໃສ່ເນາະ ແລ້ວຕົວນີ້ຫັ້ນແມ່ນຕົວທີ່ອາຈານແຕ່ງຂຶ້ນມາເອງ. ແຕ່ວ່າຖ້າເວລາພວກນ້ອງຖາມກັນເນາະ ຖ້າພວກນ້ອງຊິເອົາຄົນໃນຄອບຄົວຂອງພວກນ້ອງມາໃສ່ວ່າ ຄອບຄົວພວກນ້ອງມີຈັກຄົນ ແລ້ວກະມີໃຜແດ່ກໍໄດ້ເນາະ ທີ່ບໍ່ຕ້ອງເອົາຕາມອາຈານນີ້ກໍໄດ້ ຫຼືວ່າຖ້າຍັງບໍ່ຄ່ອງເທື່ອກໍເອົາຕາມອາຈານກ່ອນກໍໄດ້ເນາະ ບໍ່ເປັນຫຍັງ. ໂອເຄ ເຮົາມາເລີ່ມກ່ອນ ດຽວໃຫ້ນ້ອງມີເປັນ A ກ່ອນເນາະ ແລ້ວໃຫ້ນ້ອງອາມອງເປັນ B ໂອເຄ. ອ່ານເລີຍຫວາ? ໂດຍ ອ່ານເລີຍ. 你家我几口人？ ໂອເຄ ແມ່ນບໍ່? ໂດຍ ແມ່ນລະ ດຽວນ້ອງອາມອງມາຕອບເນາະ ນ້ອງອາມອງເປັນ B. 爸爸。 ດຽວນ້ອງຕອບໄປທາງນີ້ກ່ອນເນາະ ນ້ອງຕອບອັນນີ້ກ່ອນເນາະ ແລ້ວຄ່ອຍໄປ 爸爸 ເນາະ ນ້ອງຕອບວ່າ 我家有 ກ່ອນນະ. 我家有。 ນີ້ເປັນອູເນາະ ຫຼືວ່ານ້ອງຊິເອົາຄອບຄົວນ້ອງໃສ່ກໍໄດ້ເນາະ. 我家有五 口人。 口人。 ໂດຍ爸爸妈妈。 哥哥。 哥哥。 我。 我。 和 ນະ ຕົວນີ້ 和。 和 和。 和。 ໂດຍ 弟弟。 弟弟。 你呢？ 你呢？ ໂອເຄ ນ້ອງນີມາຕອບເປັນ A ເນາະ. ໂດຍ 我家有三口人，爸爸妈妈和我，我是独生女。 独生女。 独生女。 ໂອເຄ ເກັ່ງຫຼາຍ ນ້ອງນີກັບນ້ອງອາມອງ. ໂອເຄ ດຽວອາຈານຊິເບິ່ງກ່ອນ. ນ້ອງຫຼ້າສະດວກບໍ່ ນ້ອງຫຼ້າ? ໂດຍ ໂດຍ. ໂອເຄ ນ້ອງຕົວ ນ້ອງຕົວຫາເຂົ້າມາຫວາ? ໂດຍ. ນ້ອງພໍຊິສົນທະນາຕົວບົດສົນທະນາທີ່ອາຈານເອົາຂຶ້ນນີ້ໄດ້ບໍ່? ດຽວນ້ອງຊິຟັງກ່ອນ. ຟັງກ່ອນ ຍັງບໍ່ໄດ້. ໂອເຄ ດຽວຊັ້ນ ດຽວນ້ອງຕົວຟັງກ່ອນເນາະ. ນ້ອງນີ ນ້ອງສະດວກທີ່ຈະເປັນຄູ່ສົນທະນາອີກຮອບໜຶ່ງກັບນ້ອງຫຼ້າບໍ່? ໂດຍ ໂດຍ ໄດ້. ໂອເຄ ຊັ້ນໃຫ້ນ້ອງຫຼ້າມາເປັນ A ກ່ອນເນາະ ແລ້ວໃຫ້ນ້ອງນີເປັນ B. ໂອເຄ ນ້ອງຫຼ້າເລີ່ມເລີຍ. ໂດຍ. 我家有四口人。 你 ຕົວນີ້ເປັນ 你 ເນາະ. ຈະໄດ້ຍິນບໍ່? ຈະໄດ້ຍິນບໍ່? ໂດຍ ໂດຍ ໄດ້ຍິນຢູ່ ແຕ່ວ່າສຽງນ້ອງມັນຍັງຈະຄ່ອຍໜ້ອຍໜຶ່ງເນາະ. ໂອເຄ ແຕ່ນ້ອງເວົ້າສຽງດັງກໍໄດ້. 你家有几口人？ ໂອເຄ ນ້ອງນີ ນ້ອງມາຕອບລາວເນາະ ນ້ອງເປັນ B. ໂດຍ. 我家有五口人，爸爸妈妈、哥哥、我和弟弟。你呢？ ແມ່ນບໍ່? 你呢？你呢？ 你呢？ ໂດຍ ຕົວນີ້ຈະເປັນ 你呢 和ນະນ້ອງ ນ້ອງນີ ຕົວນີ້ເປັນ 和ເນາະ ຕົວນີ້ເປັນໂຕ 和ເດີ. ໂດຍ. ໂອເຄ ນ້ອງຫຼ້າມາຕອບເປັນ A ເນາະ. 我家有 三 ຕົວນີ້ເປັນ 三。 三口人，爸爸妈妈 和 和 我 我 是 是 独生女。 独生女。 ໂອເຄ ເກັ່ງຫຼາຍ ນ້ອງຫຼ້າກັບນ້ອງນີ. ມີແຕ່ລອງໄປຝຶກເລື້ອຍໆເນາະ ແລ້ວດຽວໄປຊື່ ແລ້ວກະໄປເບິ່ງໂຕຄອບຄົວຂອງເຮົາຄືນເນາະ. ເຮົາບໍ່ຕ້ອງຈື່ຫຼາຍກໍໄດ້ ຈື່ໂຕຢູ່ໃນຄອບຄົວເຮົາມີໃຜແດ່ ແລ້ວກະເຮົາກໍໄປຈື່ໄດ້ໂຕນັ້ນກໍພໍເນາະ ໂຕທີ່ອາຈານສອນໄປກ່ອນໜ້ານັ້ນຫັ້ນ ສອນຈື່ຄົນທີ່ໃນຄອບຄົວເຮົາມີກ່ອນກໍໄດ້ເນາະ ເວລາເຮົາໄປແບບ ເຮົາໄປສົນທະນາກັບຄົນຈີນບໍ່ ອີ່ຫຍັງຊີ້ ເວລາເຂົາເຈົ້າຖາມວ່າຄອບຄົວເຈົ້າມີຈັກຄົນ ອີ່ຫຍັງປະມານນີ້ ແລ້ວເຮົາຈຶ່ງຮູ້ຕອບເນາະ. ໂອເຄ ບັດນີ້ເຮົາໄປຕໍ່ ເຮົາໄປຕໍ່ຕົວຕໍ່ໄປ. ຕົວນີ້ຈະເປັນຄຳທີ່ເຮົາໃຊ້ເອີ້ນແຟນ ຫຼືວ່າເອີ້ນໝູ່ສະໜິດເນາະ. ໂອເຄ ຕົວນີ້ຫັ້ນຢູ່ໃນຕົວຂອງໃນຄອບຄົວຫັ້ນ ອາຈານໃສ່ໄປແລ້ວເນາະ ແຕ່ວ່າບໍ່ເປັນຫຍັງ ເຮົາມາຮຽນອີກຮອບໜຶ່ງ. ຕົວທີ່ເຮົາໃຊ້ເອີ້ນແຟນເນາະ 恋人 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 ຄົນຮັກເນາະ.宝贝 宝贝. ສ່ວນຫຼາຍຄຳວ່າ 宝贝 ນີ້ມັກຈະໃຊ້ຫຼາຍເນາະ 宝贝. ສ່ວນຫຼາຍຄົນຮັກທີ່ເຂົາເຈົ້າມັກໃຊ້ກັນ ກັບວ່າ 亲爱的 亲爱的 ກະມັກຈະໃຊ້ຫຼາຍ. ແຕ່ວ່າສ່ວນຫຼາຍທີ່ເຫັນຫຼາຍໆຫັ້ນຈະມີ 宝贝 ເນາະ 宝贝 ກໍຄືແບບເຂົາເຈົ້າເຫັນເຂົາເຈົ້າມັກໃຊ້ຕະຫຼອດເລີຍ ຖ້າເປັນຄົນທີ່ແບບເປັນແຟນກັນບໍ ຫຼືຄົນຮັກກັນບໍ ຫຍັງຊີ້ເນາະ ເຂົາເຈົ້າມັກຈະໃຊ້ຄຳນີ້. ເຂົາເຈົ້າມັກຈະເວົ້າວ່າ ຝັນດີທີ່ຮັກ ອີ່ຫຍັງປະມານນີ້ 晚安宝贝 宝贝晚安 ອີ່ຫຍັງປະມານນີ້ເນາະ. ໂອເຄ 亲爱的 亲爱的 ທີ່ຮັກເນາະ 亲爱的 男朋友 ແຟນເນາະ ອັນນີ້ຈະເປັນແຟນ ຈະເປັນໃນກໍລະນີທີ່ເຮົາເປັນຜູ້ຍິງເນາະ ແລ້ວເຮົາເວົ້າວ່າເຮົາມີແຟນແລ້ວ ອີ່ຫຍັງຊີ້ນະ 男朋友 ຊີ້ ຈະເປັນຜູ້ຍິງທີ່ເອີ້ນວ່າແຟນເນາະ ແຟນທີ່ແບບວ່າເຮົາໃຊ້ແທນແບບ ສົມມຸດຄືອາຈານເປັນຜູ້ຍິງ ແລ້ວອາຈານກໍຈະເວົ້າວ່າ ແຟນຂອງອາຈານຊີ້ ອາຈານກໍຈະເວົ້າເປັນ 男朋友 ເນາະ 女朋友 女朋友 ຈະເປັນແຟນ ແຟນໃນກໍລະນີທີ່ແບບກໍລະນີເຮົາເປັນຜູ້ຊາຍເນາະ ແລ້ວເຮົາເອີ້ນວ່າແຟນຂອງເຮົາ ແຕ່ວ່າເຮົາໝາຍເຖິງແຟນທີ່ເປັນຜູ້ຍິງເນາະ ເປັນຜູ້ຍິງ ແຕ່ລາວເປັນແຟນຂອງເຮົາຫັ້ນນະ ແຕ່ວ່າກໍລະນີນີ້ຄືແບບເຮົາເປັນຜູ້ຊາຍ ເຮົາເປັນຄົນເວົ້າເນາະ ສະນັ້ນເຮົາຈະເອີ້ນເປັນ 女朋友 ຊີ້ ແຟນ. ໂອເຄ ແລ້ວກະມາຕໍ່ຄຳໝູ່ເນາະ ໝູ່ສະໜິດຂອງເຮົາ ຕົວ 閨蜜 ຕົວນີ້ 閨蜜 閨蜜 ຕົວນີ້ເປັນໝູ່ສະໜິດ ໝູ່ທີ່ແບບວ່າ ຕົວນີ້ຈະແບບໝູ່ທີ່ແບບໂຄດສະໜິດເລີຍເນາະ ຫຼືວ່າໝູ່ແບບດີໆຂອງເຮົານະ. ຕົວນີ້ໃຊ້ ຕົວ 閨蜜 ນີ້ຈະໃຊ້ສະເພາະຜູ້ຍິງເດີ. ແລ້ວ 兄弟 兄弟 ຕົວນີ້ຈະໃຊ້ເປັນໝູ່ສະໜິດຂອງຜູ້ຊາຍເນາະ. ຕົວນີ້ 兄弟 ນີ້ໃຊ້ສະເພາະຜູ້ຊາຍຢ່າງດຽວ ຜູ້ຍິງຈະບໍ່ໄດ້ໃຊ້. ແລ້ວຕົວ 閨蜜 ນີ້ຈະໃຊ້ສະເພາະແຕ່ຜູ້ຍິງເນາະ ຜູ້ຊາຍກໍຈະບໍ່ໄດ້ໃຊ້ຄຳວ່າ 閨蜜 ນະ. ໂອເຄ ຕົວ 朋友 朋友 ຕົວນີ້ຈະເປັນໝູ່ເນາະ 朋友 朋友 ຕົວນີ້ຈະເປັນໝູ່ແບບທົ່ວໆໄປເລີຍ ກໍຄືເປັນທັງຜູ້ຍິງຜູ້ຊາຍ ເຮົາກໍສາມາດໃຊ້ເປັນ 朋友 ໄດ້ເນາະ ຫຼືວ່າແບບໝູ່ທີ່ແບບບໍ່ຄ່ອຍໄດ້ສະໜິດກັນ ຫຼືແບບຮູ້ຈັກທົ່ວໆໄປຊີ້ ເຮົາກໍສາມາດໃຊ້ເປັນ 朋友 ອີ່ຫຍັງຊີ້. ແຕ່ຕົວ 閨蜜 ນີ້ເຮົາຈະໃຊ້ແບບສະເພາະເປັນໝູ່ແບບສະໜິດ ສະໜິດສະເພາະຜູ້ຍິງ ແລ້ວກະ 兄弟 ກະເປັນໝູ່ທີ່ແບບສະໜິດຂອງຜູ້ຊາຍເນາະ. ໂອເຄ 恋人 恋人 ຄົນຮັກ 宝贝 宝贝 ທີ່ຮັກ 亲爱的 亲爱的 ທີ່ຮັກນະ 男朋友 男朋友 ແຟນ 女朋友 女朋友 ແຟນນະ 閨蜜 閨蜜 ໝູ່ສະໜິດ 兄弟 兄弟 ໝູ່ສະໜິດເນາະ 朋友 朋友 ໝູ່ເພື່ອນທົ່ວໆໄປເລີຍຕົວນີ້. 恋人 恋人 宝贝 宝贝 亲爱的 亲爱的 男朋友 男朋友 女朋友 女朋友 閨蜜 閨蜜 兄弟 兄弟 朋友 朋友. ໂອເຄ ພໍເຂົ້າໃຈຢູ່ບໍ່? ຖ້າບໍ່ເຂົ້າໃຈ ໂດຍ ເຂົ້າໃຈ. ໂອເຄ ພວກນ້ອງຊິລອງອ່ານເບິ່ງບໍ່ ຫຼືວ່າພວກນ້ອງຊິໄປຕໍ່ບົດສົນທະນາເລີຍ? ລອງອ່ານກໍໄດ້. ໂອເຄ ນ້ອງນີເລີຍເນາະ ນ້ອງນີມາເລີ່ມເລີຍ ດຽວບໍ່ໄດ້ແຕ່ໃດ ດຽວອາຈານກໍຊິສອນເນາະ. ໂອເຄ ໂດຍ 恋人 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 宝贝 亲 亲爱的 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 亲 ມັນຈະເປັນຕົວ ໂຊ ເນາະ ອອກ ໂຊ ເນາະ.親愛的。 親愛的。 ໂດຍ。 能可以 有。 有。 ໂດຍ ຖືກແລ້ວ。 能可以有。 女朋友。 女朋友。 閨蜜。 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 兄弟。 兄弟。 ໂດຍ。 可以有。 朋友。 可以，朋友。 ມັນຈະອອກຕົວ ພ ເນາະ ເພິງ ພ ເອິງ 朋友。 朋友。 ໂດຍ ໂອເຄ ເກັ່ງຫຼາຍນ້ອງມີ. ດຽວອາຈານຊິເອົາອາສາສະໝັກເອົາເນາະ. ມີນ້ອງຄົນໃດທີ່ຢາກຈະມາອ່ານອີກບໍ່ ຫຼືວ່າມີແຕ່ພວກນ້ອງມີແຕ່ຢາກຈະຟັງໄດ້ເນາະ ເປັນຫຍັງ? ຫຼ້າອ່ານກໍໄດ້. ໂອເຄ ນ້ອງຫຼ້າມາອ່ານເລີຍເນາະ. ດຽວບໍ່ໄດ້ຕົວໃດ ດຽວອາຈານກໍຊິສອນເນາະ. ໂອເຄ ເລີ່ມເລີຍ. 戀人。寶貝。親愛的。 親愛的 ອັນນີ້ຈະເປັນ 的 ນະ. 親愛的。男朋友。女朋友。 ໂດຍ。 閨蜜。兄弟。朋友。 ໂອເຄ ເກັ່ງຫຼາຍນ້ອງຫຼ້າ. ຕໍ່ໄປມີນ້ອງຄົນໃດທີ່ຢາກຊິອ່ານອີກບໍ່? ອາຈານຊິເອົາອາສາສະໝັກເອົາເນາະ. ໂອເຄ ຖ້ານັ້ນບໍ່ມີຄົນຊິອ່ານລະ ດຽວເຮົາໄປເຂົ້າບົດສົນທະນາຂອງເຮົາເລີຍເນາະ. ໂອເຄ ບົດສົນທະນາຂອງເຮົາຈະມີ A B A B. ໂອເຄ A ຈະຖາມວ່າ 你有女朋友了嗎？你有女朋友了嗎 ນະ. 你 ຄຳນີ້ແປວ່າເຈົ້າເນາະ. 有 ຕົວນີ້ແປວ່າມີ. 女朋友 女朋友 ອັນນີ້ 女朋友 ແຟນທີ່ເປັນຜູ້ຍິງເນາະ. ຖ້າຊິຖາມວ່າເຈົ້າມີແຟນລະບໍ່ ໃນກໍລະນີທີ່ເຮົາຖາມ ສົມມຸດ ອັນນີ້ກໍຄື ກໍລະນີຕົວນີ້ຈະເປັນ A ຕົວນີ້ ຈະເປັນຜູ້ຍິງເນາະ ຈະເປັນຜູ້ຍິງທີ່ໄປຖາມຜູ້ຊາຍເນາະ ກໍລະນີນີ້ ກໍຄື 你有女朋友了嗎? ອັນນີ້ຈະເປັນກໍລະນີແບບອາຈານນະ ຖ້າອາຈານເປັນຜູ້ຍິງບໍ່ ແລະອາຈານເຫັນຜູ້ຊາຍຄົນໜຶ່ງ ແລ້ວອາຈານມັກລາວເນາະ ແລ້ວອາຈານກໍໄປຖາມລາວວ່າ 你有女朋友了嗎? ແຕ່ຖ້າພວກນ້ອງ ແຕ່ຖ້າສົມມຸດອາຈານເປັນຜູ້ຊາຍເນາະ ແລ້ວອາຈານເຫັນຜູ້ຍິງຄົນໜຶ່ງ ແລ້ວອາຈານຫັ້ນຢາກໄປຖາມວ່າຜູ້ຍິງຄົນນີ້ລາວມີແຟນລະບໍ່ ອາຈານກໍຕ້ອງໄດ້ໃສ່ວ່າ 你有男朋友了嗎? ຕ້ອງໃສ່ເປັນວ່າເຈົ້າມີແຟນທີ່ເປັນຜູ້ຊາຍລະບໍ່ ຊີ້ນະ ເຈົ້າມີແຟນ ແຕ່ວ່າຈະເປັນແຟນທີ່ເປັນຜູ້ຊາຍນະ. ໂອເຄ ພວກນ້ອງ ອັນນີ້ຄືພວກນ້ອງຕ້ອງໄດ້ຈື່ເອົາໄວ້ເນາະ ແຕ່ວ່າມີແຕ່ເວລາຮຽນສູງໆໄປກະຊິລືມເອງ ແຕ່ວ່າຕອນນີ້ກະເຂົ້າໃຈໄປກ່ອນເນາະ. 你 女朋友 ແມ່ນແຟນເນາະ. 了嗎 了嗎 ບໍ່ ມາ ມາ ຕົວນີ້ຈະເປັນບໍ່ເນາະ. ຄຳວ່າ 了 ນີ້ຈະແປວ່າແລ້ວ ແລ້ວເນາະ 了 ນີ້. 你有女朋友了嗎? ເຈົ້າມີແຟນລະບໍ່? ເຈົ້າມີແຟນທີ່ເປັນຜູ້ຍິງລະບໍ່? ກໍລະນີແບບເປັນຜູ້ຍິງແລ້ວໄປຖາມຜູ້ຊາຍເນາະ 你有女朋友了嗎? ເຈົ້າມີແຟນລະບໍ່? ຖ້າເປັນຜູ້ຊາຍທີ່ໄປຖາມຜູ້ຍິງເນາະ 你有男朋友了嗎? ໂອເຄ. 我有女朋友了。你呢？我有女朋友了。你呢？ໂອເຄ ອັນ ດຽວພໍດີເວລາຂອງພວກເຮົາກະໝົດເນາະ ມີແຕ່ດຽວມື້ອື່ນອາຈານຊິມາແປໂຕບົດສົນທະນານີ້ໃໝ່ເນາະ ແລ້ວດຽວມື້ອື່ນອາຈານຊິພາພວກນ້ອງມາສົນທະນາໂຕບົດສົນທະນານີ້ຂອງເຮົາເນາະ. ໂດຍ ໂດຍ. ໂອເຄ 再见 明天见 再见 ແປວ່າລາກ່ອນເດີ ແລ້ວ 明天见 ແມ່ນເຈີກັນມື້ອື່ນເນາະ. 明天见. 好的 再见 明天见哦。